ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ ຂໍຕ້ອນຮັບທ່ານເຂົ້າສູ່ລາຍການ ໂອ້ເມືອງລາວ. ເຈົ້າ ໂດຍ ແມ່ນແລ້ວ ມື້ນີ້ພົບກັບພວກຂ້ານ້ອຍທັງສອງ ກັບຂ້ານ້ອຍຈັນສຸດາ ພ້ອມດ້ວຍໃບພັນທຸລາ. ແມ່ນແລ້ວນັ້ນເອງເນາະ ເຊິ່ງມາພົບກັນມື້ນີ້ແນ່ນອນວ່າຈະນຳເອົາສະຖານທີ່ທ່ອງທ່ຽວທີ່ງົດງາມມາຕ້ອນມາຝາກທ່ານຜູ້ຊົມ ແມ່ນແລ້ວ ເຊັ່ນອີກສະຖານທີ່ນີ້ໂດດເດັ່ນງົດງາມເຫຼືອເກີນນັ້ນເອງເນາະ ຟັງຊື່ກໍແບບມ່ວນແລ້ວ. ແມ່ນແລ້ວ ນັ້ນກໍຄືສາຍບົວຣີສອດນັ້ນເອງ. ເຈົ້າ ກໍຖືວ່າຕັ້ງຢູ່ບໍ່ໄກ ຕັ້ງຢູ່ທີ່ບ້ານໂນນແສງຈັນ ເມືອງໄຊທານີ ນະຄອນຫຼວງວຽງຈັນນັ້ນເອງເນາະ. ໂດຍ ມາໄດ້ສະດວກສະບາຍ ຫົນທາງກໍຖືວ່າບໍ່ຍາກ ໂດຍ ນັ້ນເອງເນາະ ມີປ້າຍບອກທາງເຂົ້າມາແລ້ວ ທ່ານຈະພົບກັບຄວາມງົດງາມແບບທຳມະຊາດ ໂດຍ ບັນຍາກາດກະຕູບນ້ອຍໆ ບໍ່ ກິນອາຫານທີ່ແຊບຊ້ອຍຈັ່ງຊີ້ເນາະ. ໂດຍ ແລ້ວກໍມີດອກໄມ້ແບບນີ້ ຖືວ່າ ເຈົ້າ ງົດງາມ ແລ້ວກໍສົ່ງກິ່ນຫອມມາອີກ. ບັນຍາກາດແບບເປັນໃຈຂະໜາດ ໂດຍ ເຂົ້າກັບທຸກຢ່າງ ເໝາະທຸກທ່ານທີ່ມາທ່ຽວຊົມໄດ້. ແຕ່ວ່າຊິມີຫຍັງແດ່ທີ່ໜ້າສົນໃຈສ່ຳໃດແດ່ນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ສາຍບົວຣີສອດ ເປັນອີກສະຖານທີ່ແຫ່ງໜຶ່ງທີ່ເໝາະສົມສຳລັບການມາພັກຜ່ອນຢ່ອນອາລົມໃນທ້າຍອາທິດ ຫຼື ວັນສຳຄັນຕ່າງໆ. ເພາະຢູ່ບ່ອນນີ້ມີທັງຮ້ານອາຫານທີ່ກວ້າງຂວາງ, ສະດວກສະບາຍ ແລະ ຍັງມີຕູບທີ່ເພິ່ນໄດ້ເຮັດຂຶ້ນຢັງຢາຍກັນຢູ່ອ້ອມຮອບແຄມໜອງນຳອີກ. ເມື່ອເວລາທ່ານຍ່າງເຂົ້າໄປ, ທ່ານກໍຈະພົບກັບບັນຍາກາດທີ່ສົດຊື່ນແຈ່ມໃສ, ເພາະອ້ອມຮອບໄປດ້ວຍຕົ້ນໄມ້ໃບຫຍ້າ, ປ່າໄມ້ນານາພັນ ແລະ ໄຮ່ນາຮົ້ວສວນຂອງພໍ່ແມ່ພີ່ນ້ອງປະຊາຊົນໃນຂົງເຂດນັ້ນ. ສ່ວນພາຍໃນຣີສອດກໍເຕັມໄປດ້ວຍບັນຍາກາດທີ່ສົດຊື່ນເຢັນດີ, ມີປ່າໄມ້ຮົ່ມເຢັນ, ຖະໜົນຫົນທາງເຂົ້າກໍສະດວກສະບາຍ, ປະດັບຕົບແຕ່ງເອ້ຍ້ອງເຮັດໃຫ້ງົດງາມໃນແບບການອະນຸລັກຮັກທຳມະຊາດ ທີ່ເປັນເອກະລັກແບບລາວໆ ເຊັ່ນ ການປູກຕົ້ນໄມ້ກິນໝາກ, ປູກກອໜໍ່ໄມ້, ປູກໄມ້ທີ່ມີຮູບຊົງສວຍສົດງົດງາມ. ນອກຈາກນີ້ແລ້ວ, ເພິ່ນຍັງໄດ້ປູກຕົ້ນໄມ້ຕົບແຕ່ງຫຼາກຫຼາຍປະເພດ ຕາມກ້ອງຕົ້ນໄມ້ນ້ອຍໃຫຍ່ທີ່ສ້າງຄວາມສວຍສົດງົດງາມ ແລະ ເປັນອີກບັນຍາກາດໜຶ່ງເມື່ອທ່ານໄດ້ສຳຜັດໂຕຈິງແລ້ວ, ສ້າງຄວາມສົດຊື່ນແຈ່ມໃສກັບບັນຍາກາດທີ່ບໍລິສຸດ, ໜ້າສົນໃຈ, ເຊິ່ງບ່ອນນີ້ນອກຈາກຈະເປັນຮ້ານອາຫານແລ້ວ, ຍັງມີຫຼາກຫຼາຍກິດຈະກຳທີ່ສ້າງຄວາມຕື່ນເຕັ້ນປະທັບໃຈໃຫ້ກັບທຸກໆທ່ານທີ່ແວະມາທ່ຽວຊົມໃນເວລາມາພັກຜ່ອນ, ເຊັ່ນ ການມາຊິດເບັດ, ການມາຖີບເຮືອນ້ຳ, ການມານັ່ງຕູບຊົມວິວກັບບັນຍາກາດທີ່ບໍລິສຸດ, ພ້ອມທັງກິນອາຫານທີ່ແຊບຊ້ອຍແບບລາວໆ, ມີຫຼາກຫຼາຍເມນູໃຫ້ທ່ານໄດ້ເລືອກ. ພ້ອມທັງເຄື່ອງດື່ມເຢັນໆ ທີ່ທາງຣີສອດເພິ່ນມີໄວ້ຄອຍບໍລິການ. ນອກຈາກນີ້ແລ້ວ, ທ່ານຍັງສາມາດໄປນັ່ງຊົມຕາມກ້ອງຕົ້ນໄມ້ໃຫຍ່ທີ່ເປັນຮົ່ມໄດ້ເຊັ່ນດຽວກັນ. ຫຼືທ່ານຈະມັກໃນຄວາມມ່ວນຊື່ນ, ທ່ານກໍສາມາດເປີດຫ້ອງຄາຣາໂອເກະແບບສ່ວນຕົວໄດ້ ທີ່ມາເປັນທີມໝູ່ຄູ່ຄະນະ ສ້າງຄວາມມ່ວນຊື່ນໄດ້ຕາມໃຈມັກ ຫຼືຈະມັກແບບການຮ້ອງເພງໂຟກຊອງ ຫຼືການຮ້ອງແບບລຳວົງລາວໆ ການຟ້ອນ ກໍໄດ້ເຊັ່ນດຽວກັນ. ນອກຈາກນີ້, ພາຍໃນຣີສອດຍັງມີບັງກະໂລ ທີ່ເປັນບ່ອນພັກຜ່ອນແບບສ່ວນຕົວ, ສະອາດ, ກວ້າງຂວາງ, ທີ່ທາງຣີສອດມີໄວ້ຄອຍບໍລິການທຸກໆທ່ານ, ທີ່ສ້າງຄວາມສະດວກສະບາຍໃຫ້ທຸກທ່ານທີ່ມາທ່ຽວຊົມໄດ້ແບບຄົບວົງຈອນໃນວັນພັກຜ່ອນແບບນີ້. ແລະຕອນນີ້ຂ້ານ້ອຍເອງກໍໄດ້ຢືນຂ້າງໆເນາະ ກັບທາງອ້າຍເພິ່ນ, ຈະໃຫ້ທາງອ້າຍມາແນະນຳໃຫ້ທຸກທ່ານໄດ້ຮູ້ຈັກດີກວ່າເນາະ. ສະບາຍດີອ້າຍ. ສະບາຍດີ. ໂດຍ ລົບກວນໃຫ້ທາງອ້າຍແນະນຳໂຕໃຫ້ທ່ານຮູ້ຈັກແດ່ເດີ. ໂດຍ ກ່ອນອື່ນໝົດຂໍສະບາຍດີ ແລະຂອບໃຈຊ່ອງໂອ້ເມືອງລາວທີ່ມາໃຫ້ໂອກາດເຮົາຖ່າຍທຳອອກໂທລະທັດເນາະ. ຂອບໃຈອ້າຍຄືກັນທີ່ວ່າໃຫ້ການຮ່ວມມືກັບທີມງານເຮົາ. ເຈົ້າ ໂດຍ ຂອບໃຈ ຂອບໃຈ. ໂດຍ ກ່ອນອື່ນໝົດຂໍແນະນຳຕົວເອງເນາະ. ໂດຍ ຂ້າພະເຈົ້າ ທ້າວຄຳພຸນ ສິດທິວົງເນາະ ຜູ້ຈັດການທົ່ວໄປຂອງສາຍບົວຣີສອດ. ອໍ ເຈົ້າ ໂດຍ ໂດຍ ແລ້ວຢາກລົບກວນຖາມອ້າຍແດ່ເດີວ່າ ຄວາມເປັນມາຂອງຮ້ານສາຍບົວຣີສອດເນາະ ວ່າເພິ່ນສ້າງຂຶ້ນດົນປານໃດລະອ້າຍ? ເຈົ້າ ສາຍບົວຣີສອດເຮົາກະເລີ່ມແຕ່ປີ 2013. ອໍ ເຈົ້າ ແລ້ວມາເປີດທ້າຍປີ 2013. ອໍ ມາຮອດປັດຈຸບັນນີ້ກະເຂົ້າປີທີ 4. ປີທີ 4 ເນາະ. ເຈົ້າ ໂດຍ ຫຼາຍຄົນຫຼາຍທ່ານກໍຈະຮູ້ຈັກດີເນາະ ໂດຍ ກັບສາຍບົວຣີສອດ. ເຈົ້າ ໂດຍ ແລ້ວເປັນຫຍັງເນາະ ຢາກຖາມອີກຕື່ມວ່າ ຄືໃສ່ຊື່ວ່າສາຍບົວຣີສອດ ຄວາມເປັນມາແນວໃດເນາະ ຈຶ່ງໃສ່ຊື່ຮ້ານອັນນີ້? ເຈົ້າ ສາຍບົວຣີສອດ ຄວາມເປັນມາກໍຄື ເພາະວ່າອີງຕາມສະພາບແວດລ້ອມເນາະ ທຳມະຊາດ ເຂດນີ້ກໍ ຄັນຮອດລະດູຝົນ ລະດູມີນ້ຳແລ້ວເຕັມແຕ່ບົວເນາະ. ແລ້ວເຮົາກໍໄດ້ແນວຄວາມຄິດນະ ໃສ່ສາຍບົວຣີສອດ ກໍແມ່ນຄວາມໝາຍອີກບັດໜຶ່ງກໍສາຍບົວຄືສາຍໃຈ ສາຍໃຍແຫ່ງຄວາມຮັກເນາະ. ເຈົ້າ ກໍຖືວ່າເປັນຄວາມໝາຍດີໆ ທີ່ທາງຮ້ານມາໃສ່ຊື່ນີ້. ເຈົ້າ ເພາະວ່າເຂດນີ້ເນື່ອງຈາກມີສາຍບົວຫຼາຍເນາະ ຈັ່ງຊີ້ ເຈົ້າ ກໍເປັນທີ່ຮູ້ຈັກກັນ. ໂດຍ ແລ້ວເຮົາຢາກຮູ້ອີກຕື່ມວ່າ ແລ້ວເຮົານີ້ບໍລິການກ່ຽວກັບຫຍັງແດ່ເນາະ ທີ່ຮ້ານຂອງເຮົາ? ເຈົ້າ ສາຍບົວຣີສອດເຮົານີ້ກໍ ເຂົາເວົ້າແລ້ວກໍບໍລິການຄົບວົງຈອນເນາະ. ໂດຍ ມີຮ້ານອາຫານໃຫຍ່ ແລ້ວກໍມີເປັນຕູບ. ໂດຍ ນັ່ງເປັນຕູບ ແລ້ວມີຫ້ອງຄາຣາໂອເກະ VIP. ໂອ້ ມີ ແລ້ວກໍມີຄາຣາໂອເກະອີກຕື່ມເນາະ. ໂດຍ ມີສະລອຍນ້ຳເດັກນ້ອຍ ແຕ່ດອນນີ້ງົດບໍລິການ ເພາະວ່າກຳລັງຊິປັບປຸງໃໝ່. ໂດຍ ເຈົ້າ ໂດຍ ມີເຮືອຖີບ. ນີ້ສຳລັບເດັກນ້ອຍເນາະ ສຳລັບຜູ້ໃຫຍ່. ໂດຍ ແລ້ວມີຕຶກເບັດ. ເນາະ ຕຶກເບັດເນາະ. ເຈົ້າ ສຳລັບຜູ້ທ່ານທີ່ມາ ແມ່ນລະ ມັກກິລາຕຶກເບັດ. ເຈົ້າ ແລ້ວກໍມີ ເຮົາກໍມີ ນອກຈາກນັ້ນເຮົາກໍມີເຮືອນພັກເນາະ. ໂດຍ ມີບັງກະໂລຢູ່ຂ້າມຂົວນ້ຳເຄັມໄປເບື້ອງນັ້ນອີກ. ມີບັງກະໂລອີກ. ເຈົ້າ 39 ຫ້ອງ. ໂອ້ ໂດຍ ໂດຍ ທີ່ວ່າ ເຈົ້າ ຄອຍອຳນວຍຄວາມສະດວກເນາະ ແມ່ນ ໃນການທີ່ຢາກມາພັກຜ່ອນ ເຈົ້າ ຜ່ອນຄາຍໄດ້ເນາະ. ເຈົ້າ ໂດຍ ແລ້ວເຮົາຢາກຮູ້ວ່າຈຸດເດັ່ນຂອງສວນເຮົານີ້ ມີຫຍັງແດ່ທີ່ສ້າງຄວາມປະທັບໃຈໃຫ້ກັບທຸກທ່ານທີ່ວ່າມາທ່ຽວຊົມເນາະ? ຈຸດເດັ່ນຂອງສາຍບົວຣີສອດກໍຄືທີ່ເຮົາສະເໜີໄປ ມັນຍ້ອນວ່າເຮົາສ້າງໃຫ້ມັນຄົບວົງຈອນເລີຍ. ແລ້ວລູກຄ້າເຂົ້າມານີ້ຖືວ່າ ມີຄົບເນາະ ມີຄົບເລີຍ ບໍ່ຈຳເປັນທີ່ວ່າເລືອກໄດ້ ໄດ້ ກິນອາຫານ. ເຈົ້າ ເຈົ້າ ເອົາຕາມສະບາຍ ສະບາຍເລີຍ. ແລ້ວຄືອ້າຍວ່າມີລຳວົງອີກເນາະ. ມີ ອັນນີ້ມັນມີເວທີລຳວົງ ກິນເຂົ້າກິນນ້ຳລະ ແລ້ວກໍມີເວທີຢູ່ນີ້. ໂດຍ ເຈົ້າ ສາມາດຂຶ້ນຮ້ອງເພງ ຄືທາງຫຼັງທີ່ທ່ານເຫັນນີ້. ເຈົ້າ ພໍ່ແມ່ພີ່ນ້ອງຊາວລາວຢູ່ຕ່າງປະເທດ ເພິ່ນກໍມັກມ່ວນ ລຳວົງ ມາທ່ຽວໄດ້ເນາະ ສາຍບົວຣີສອດ ມີລຳວົງພ້ອມ ໃຫ້ຄອຍບໍລິການ. ໂດຍ ມີແຕ່ສຸດທ້າຍຢາກຝາກໃຫ້ອ້າຍເຊີນຊວນເນາະ ທັງພໍ່ແມ່ພີ່ນ້ອງຊາວລາວຢູ່ປະເທດລາວ ແລ້ວກໍຢູ່ທາງຕ່າງປະເທດມາໄດ້ເນາະ. ເຈົ້າ ວ່າຢູ່ໃສຈັ່ງໃດເນາະ ສະຖານທີ່ນີ້. ໂດຍ ກ່ອນອື່ນໝົດຂໍຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ຮັບຊົມເນາະ ໂອ້ເມືອງລາວເນາະ ມື້ນີ້ລະອອກອາກາດເນາະ. ກ່ອນອື່ນໝົດກໍຂໍເຊີນຊວນ ໂດຍ ພີ່ນ້ອງພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດ ທີ່ຢູ່ໄກຫຼືໄກ ທັງຊາວຕ່າງປະເທດ ທັງຄົນລາວຢູ່ຕ່າງປະເທດຄືກັນ ໂດຍ ຄັນເຫັນແລ້ວຢາກມາຫຼິ້ນມາທ່ຽວ ເຊີນມາໂລດ. ສະຖານທີ່ຂອງເຮົາຕັ້ງຢູ່ບ້ານໂນນແສງຈັນ. ໂນນແສງຈັນ. ເຈົ້າ ເນາະ ບໍ່ໄກ ບໍ່ໄກ. ທາງກໍສະດວກສະບາຍ ແມ່ນ ທາງຍ່າງເຂົ້າມາ ທາງເຂົ້າສະດວກສະບາຍ. ມີປ້າຍບອກທາງເນາະ. ມີປ້າຍບອກທາງຢູ່ເຈົ້າ ຢູ່ປາກທາງມີປ້າຍສາຍບົວຣີສອດ ມາຕາມປ້າຍໂລດ ໄປບໍ່ຮອດຈອດບໍ່ເຖິງກໍໂທເຂົ້າໄດ້. ໂດຍ ກະ 99431946. ໂດຍ ເຈົ້າ ຕາມເບີທີ່ອ້າຍບອກ ດຽວເຮົາຂຶ້ນທີ່ໜ້າຈໍໃຫ້ເນາະ. ໂດຍ ຕິດຕໍ່ໂທມາໄດ້ ຫຼືວ່າຢາກມາຈອງໂຕະຈອງຕູບ ຫຼືວ່າຢາກມານອນພັກບັງກະໂລເນາະ. ເຈົ້າ ຕິດຕໍ່ຫາທາງອ້າຍໄດ້. ແລ້ວມີອີກເບີໜຶ່ງກໍໄດ້ ເອົາ ໂດຍ 2320 2320 ເນາະ 6690 ໂດຍ 6690 ຕິດຕໍ່ຫາທາງອ້າຍໄດ້ນັ້ນເອງເນາະ. ໄດ້ ໄດ້ ໂດຍ ຊື່ຫຼິ້ນອ້າຍເພິ່ນເອີ້ນວ່າຈັ່ງໃດ? ເອົາແຕ່ຊື່ດຽວເລີຍ ຊື່ດຽວຈົບ ຄຳປຸ້ນ ຊື່ດຽວຈົບ. ໂດຍ ເຈົ້າ ຕິດຕໍ່ທາງອ້າຍໄດ້ ເພິ່ນກໍຍິນດີບໍລິການ ຄືວ່າອຳນວຍຄວາມສະດວກທຸກທ່ານໃຫ້ມາ ໂດຍ ພັກຜ່ອນແບບມີຄວາມສຸກມ່ວນຊື່ນນັ້ນເອງ. ຈັ່ງໃດມື້ນີ້ກໍຕ້ອງຂໍຂອບໃຈອ້າຍຫຼາຍໆ ໂດຍ ຂອບໃຈ ທີ່ໃຫ້ກຽດມາສຳພາດ. ເຈົ້າ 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 ຂອບໃຈຫຼາຍໆກັບທີມງານ. ເຊີນທຸກທ່ານມາທ່ຽວຊົມໄດ້ເນາະ ຮັບຮອງວ່າງົດງາມ ແລ້ວກໍບໍ່ຜິດຫວັງຢ່າງແນ່ນອນເນາະ. ເຈົ້າ ເຈົ້າ. ກ່ອນສະຖານທີ່ແຫ່ງນີ້ຈະກາຍມາເປັນສາຍບົວຣີສອດ, ທາງເຈົ້າຂອງຮ້ານເພິ່ນໄດ້ເລົ່າສູ່ຟັງວ່າ ຍ້ອນຄວາມມັກຮັກໃນຄວາມສວຍສົດງົດງາມຂອງທຳມະຊາດ, ເນື່ອງຈາກສະຖານທີ່ແຫ່ງນີ້ແມ່ນໄດ້ເອື້ອອຳນວຍຄວາມອຸດົມສົມບູນທາງດ້ານທຳມະຊາດຫຼາກຫຼາຍຢ່າງ, ເຊັ່ນ ມີໜອງປາທີ່ໃຫຍ່, ຕົ້ນໄມ້ຮົ່ມເຢັນດີ, ມີໄຮ່ນາຮົ້ວສວນຂອງພໍ່ແມ່ພີ່ນ້ອງປະຊາຊົນ ແລະ ຢູ່ໃນທີ່ນີ້ໂດດເດັ່ນສຸດກໍແມ່ນມີດອກບົວຫຼາກຫຼາຍຊະນິດເກີດຂຶ້ນຕະຫຼອດປີ ແລະ ບົວນັ້ນຈຶ່ງເປັນທີ່ມາຂອງການໃສ່ຊື່ຮ້ານອາຫານສາຍບົວຣີສອດ ທີ່ມີຄວາມໝາຍເຖິງສາຍໃຍທີ່ຍືດຍາວ ປຽບເໝືອນດັ່ງສາຍຮັກສາຍໃຍ ທີ່ໃຫ້ທຸກທ່ານມາທ່ຽວຊົມໄດ້ໜ້າສົນໃຈ ແລະ ແຕກຕ່າງຈາກທີ່ອື່ນ, ເພາະເປັນບ່ອນຮວບຮວມຫຼາຍສິ່ງຢ່າງທີ່ສ້າງຄວາມຕື່ນເຕັ້ນປະທັບໃຈກັບທຸກທ່ານທີ່ມາທ່ຽວຊົມໃນວັນພັກຜ່ອນ, ເພື່ອມາສ້າງກິດຈະກຳແບບຄອບຄົວມ່ວນຊື່ນ ຫຼື ເປັນງານທີ່ພິເສດ, ທ່ານກໍສາມາດຈອງໂຕະອາຫານມາສັງສັນມ່ວນຊື່ນທ່ຽວຊົມໄດ້. ແລະ ນີ້ຈຶ່ງເປັນທີ່ດຶງດູດສົນໃຈໃຫ້ກັບທຸກໆທ່ານ ເລືອກມາທ່ຽວຊົມໃນວັນພັກຜ່ອນຂອງສວນສາຍບົວຣີສອດແຫ່ງນີ້. ແລະ ຕອນນີ້ເນາະ ຂ້ານ້ອຍກໍຢູ່ໃກ້ໆກັບເມນູອາຫານທີ່ວ່າແຊບຊ້ອຍ ເປັນຕາສະອອນກັບເມນູອາຫານລາວໆ ແຕ່ວ່າໃຫ້ທາງອ້າຍເພິ່ນແນະນຳດີກວ່າເນາະ. ໂດຍມີແຕ່ລົບກວນທາງອ້າຍແນະນຳ ອັນນີ້ເປັນເມນູອາຫານຂອງທາງຮ້ານເຮົາບໍ່? ແມ່ນລະ. ອໍ ໂດຍມີຫຍັງເນາະອ້າຍ ເມນູຫຼັກໆເລີຍຢູ່ທາງຮ້ານເຮົາ? ນີ້ສ່ວນຫຼາຍສາຍບົວຣີສອດເຮົາ ເມນູຫຼັກກໍຈະລ້ຽງເປັນປະເພດອາຫານລາວເປັນຫຼັກ. ອໍ ອາຫານລາວໆ ແມ່ນລະ ເຫັນໄດ້ເຕັມໜ້າໂຕະ ແມ່ນລະ ຖືວ່າອ້າຍຈັດຕຽມມາເປັນເມນູພິເສດຊີ້ຊະເນາະ ທີ່ທຸກທ່ານສາມາດມາທ່ຽວຊົມ ແລ້ວກໍສັ່ງໄດ້. ມີຫຍັງແດ່ອ້າຍ ເມນູແຕ່ລະຢ່າງເນາະ? ເລີ່ມຕົ້ນກໍວ່າໄປໃສມາໃສແຂກມັກກິນຂະໜາດເນາະ ຄືວ່າ ນີ້ກໍຄືຕົ້ມໄກ່ເນາະ. ອໍ ຕົ້ມໄກ່ລາດແມ່ນບໍ່? ຕົ້ມໄກ່ລາດບ້ານເຮົານີ້ແຫຼະເນາະ. ອໍ ໂດຍ ຕົ້ມໄກ່ລາດບ້ານເຮົາ ຕົ້ມໄກ່ລາດ ເຈົ້າ. ຈ້ຳແຈ່ວອີກເນາະ ເຫັນອ້າຍມີເມນູແຈ່ວເນາະ. ແຈ່ວໝາກເຜັດສົດ ໂດຍ ແລະທີ່ສຳຄັນຍັງມີນ້ຳຊຸບອີກເນາະ ນ້ຳຊຸບຂອງແກງໄກ່ ສຳລັບແກງໄກ່. ເຈົ້າ ໂດຍ ກິນກັບເຂົ້າໜຽວຮ້ອນໆບໍ່ ຈັ່ງຊີ້ເນາະ. ນອກຈາກນີ້ກໍຍັງຈະມີອີກຕື່ມ ນອກຈາກອັນຕົ້ມໄກ່ແລ້ວກໍຂຶ້ນມາກໍເປັນກ້ອຍປາ. ແມ່ນລະ ອັນນີ້ເປັນປາຫຍັງອ້າຍ? ກ້ອຍປາ ປາເຄິງເນາະ. ປາເຄິງ ກ້ອຍປາເຄິງ ຈັ່ງຊີ້ເນາະ ແຊບໆ ເປັນເມນູອາຫານລາວ ເຈົ້າ ທີ່ວ່າທຸກທ່ານຫຼາຍທ່ານນີ້ມັກສັ່ງກິນກັບເຂົ້າໜຽວບໍ່ເນາະ ຈັ່ງຊີ້ເນາະ. ແມ່ນລະ ກ້ອຍປາເຄິງ ແລ້ວກໍມັນຍັງມີແກງສົ້ມອີກ ຂາດບໍ່ໄດ້. ອໍ ແມ່ນລະ ຕ້ອງຄູ່ເນາະ ຄູ່ກັນ ກ້ອຍປາ ແລ້ວກໍຕ້ອງມີແກງສົ້ມປາຈັ່ງຊີ້ເນາະ ຫຼືວ່າກິນຄູ່ກັນແຊບໆກັນໄປນັ້ນເອງເນາະ. ເມນູອາຫານຜູ້ໃດທີ່ວ່າມັກເປັນປາໄດ້ເນາະ. ເຈົ້າ ແລ້ວນອກຈາກນີ້ເດອ້າຍ? ສ່ວນອັນຕົວນີ້ໄປກໍມີປີ້ງປາ. ປີ້ງປາເນາະ. ເຈົ້າ ປີ້ງປາ ແລ້ວ ເຂົາເຈົ້າສັ່ງເປັນເຄື່ອງພັນຊີ້ມີບໍ່? ມີ. ອໍ ຜູ້ໃດມັກພັນປີ້ງປາ ຫຼືວ່າສັ່ງແຕ່ປີ້ງປາມາກິນກັບຕຳບັກຫຸ່ງຊີ້ກໍໄດ້ເນາະ. ອໍ ຖືວ່າ ປີ້ງປາຕ້ອງຄູ່ກັບຕຳບັກຫຸ່ງ. ໂດຍ ປານີ້ບໍ່ແມ່ນປາໃນໜອງເຮົາບໍ່ ຫຼືຈັ່ງໃດ? ປາ ປາລ້ຽງ ທັງຫຼາຍ ປາລ້ຽງແດ່. ອໍ ໂດຍ ຖືວ່າສະດວກເນາະ ເພາະວ່າມີ ເພີ່ມເສີມ ໂດຍ ອໍ ໂດຍ ຄັນບໍ່ທັນກໍຄືເພີ່ມເສີມຈາກຕະຫຼາດອີກຕື່ມເນາະ. ແມ່ນລະ. ແຕ່ຄັນທັນກໍຢູ່ໃນໜອງຂອງເຮົາ ເຈົ້າ ເພາະວ່າກວ້າງໃຫຍ່ນັ້ນເອງເນາະ. ເຈົ້າ ກັບສະຖານທີ່ ໂດຍ ແລ້ວນອກຈາກນີ້ເຫັນເມນູເດັດອີກເລີຍ ກຳລັງອອກ. ນອກຈາກນັ້ນມາແລ້ວກໍມີເມນູເດັດທີ່ວ່າແຂກເຮົາມັກກິນທີ່ສຸດຄືອັນນີ້ແຫຼະ ແປະຊະ. ແຂກມັກສັ່ງເນາະ ແມ່ນລະ ເອີ້ນວ່າແປະຊະ ອັນນີ້ກໍຫາກໍເຫັນເຊັ່ນດຽວກັນເນາະ. ແປະຊະປານິນ. ໂອ້ ມັນກໍມີທັງປານິນ ປາຄໍ່ ແລ້ວມື້ນີ້ເຮົາເອົາປານິນ. ອໍ ໂດຍ ຖືວ່າເຮົາເອົາປານິນປາຄໍ່ກໍໄດ້ນັ້ນເອງເນາະ. ເຈົ້າ ຈະໃສ່ລັກສະນະທີ່ວ່າມີທັງຜັກ ມີນ້ຳແຈ່ວນຳ ເຈົ້າ ແມ່ນບໍ່ເນາະ? ມີນ້ຳແຈ່ວ. ຄ້າຍໆແບບລົດຊາດຈັ່ງໃດ? ລົດຊາດມັນຄືແບບຄ້າຍໆຄືແບບຕົ້ມຍຳນີ້ນະ ແຕ່ວ່າມັນຮັດໄປແນວໜຶ່ງອີກນະ. ເປັນຄືຈຸ່ມ ເປັນ ຄືຕົ້ມຍຳເນາະ ກິນແບບ ຄືກິນແບບອັນນັ້ນຈຸ່ມແມ່ນລະ ກິນແບບປາຈຸ່ມ ກິນຫຼິ້ນຊຸມແບບຈິບໆໄປນຳເນາະ ຈັ່ງຊີ້. ຖືວ່າສະດວກສະບາຍນັ້ນເອງເນາະ. ເຈົ້າ ເຈົ້າ ອັນນີ້ມັນເຄື່ອງປຸງສຳລັບແປະຊະນີ້. ອໍ ແປວ່າຄັນແມ່ນເບິດ ເຈົ້າ ເບິດລະ ເອົານີ້ມາຈຸ່ມໄດ້ເນາະ. ແມ່ນລະ ເອົານ້ຳຊອດຊັ້ນນີ້ ແລ້ວກໍເອົານີ້ຈຸ່ມໃສ່. ອໍ ຄືກິນກັບປາຈຸ່ມເລີຍອັນນີ້. ເຫັນໝໍ້ນ້ຳຊອດ ເຈົ້າ ທີ່ວ່າອ້າຍແນະນຳມາ ອັນນີ້ກໍຫາເຫັນເມນູ ອາດຈະເປັນເມນູຈານເດັດ ເຈົ້າ ຢູ່ທາງສາຍບົວຣີສອດແຫ່ງນີ້ເນາະ. ນອກຈາກນີ້ກໍຍັງມີອີກອາຫານອື່ນໆ ໂດຍສະເພາະແມ່ນແກງໜໍ່ໄມ້ເນາະອ້າຍເນາະ. ອັນນີ້ແກງໜໍ່ໄມ້ ແກງໜໍ່ໄມ້ ແຕ່ວ່າ ແນມໄປເຫັນ ຄົນລາວເຮົານີ້ຖືວ່າຂາດບໍ່ໄດ້. ແມ່ນລະ. ຄືວ່າໄດ້ກໍ ໂອ້ ແກງໜໍ່ໄມ້ກໍສຸດຍອດ. ອັນນີ້ກໍໜໍ່ໄມ້ຢູ່ສວນເຮົານີ້ແຫຼະ ໜໍ່ໄມ້ສົດໆ ໜໍ່ໄມ້ສົດໆ ວ່າລະດູນີ້ຝົນຕົກ ອັນເລີ່ມອອກລະ ໜໍ່ຊຽງໄພ ໜໍ່ ໂດຍ ເຈົ້າ ລ້ຽງນ້ອງ ເຈົ້າ. ໄດ້ກິນມາສວນນີ້ ໄດ້ກິນແກງໜໍ່ໄມ້ສົດໆ ເຈົ້າ ແມ່ນ ແຊບໆ ແບບອາຫານແບບລາວໆ ທີ່ທຸກທ່ານອາດຈະລຶ້ງເຄີຍຕາມສັ່ງ ແຕ່ວ່າມາລອງຊີມເບິ່ງເນາະ. ເຈົ້າ ລົດຊາດຢູ່ທີ່ທາງຮ້ານສາຍບົວເນາະ ລອງ ລອງ ເຊີນ ເຊີນ. ໂດຍ ມີແຕ່ທາງອ້າຍກໍກິນນຳກັນກັບທີມງານເຮົາ. ໄດ້ ໄດ້ ໄດ້. ແຕ່ວ່າສົນໃຈເມນູເດັດໂຕນີ້. ເຈົ້າ ເອົາໂລດ ເອົາຊີມເບິ່ງໂຕນັ້ນ. ໂດຍ ອັນນີ້ກໍເປັນເມນູ ມັນມີຄົບເລີຍ ມີເຫັດຫອມ ມີຫຍັງ. ໂດຍ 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 ອັນນີ້ຈະເປັນຢາກຊີມນ້ຳລົດຊາດຂອງແປະຊະເນາະ. ລອງເບິ່ງ. ເປັນຄ້າຍໆຄືວ່າແບບ ມັນຈະອອກເປັນຄືຈຸ່ມແດ່ລະຕົ້ມຍຳແດ່ ແມ່ນ ແຕ່ວ່າລົດຊາດເຂົ້າກັນດີເນາະ ເຂົ້າກັນດີທີ່ວ່າອາດຈະຈຸ່ມໃສ່ທັງຜັກທັງຊີ້ນປາ ມັນກໍຈະຫອມປາໄປນຳຈັ່ງຊີ້ເນາະ. ເພິ່ນວ່າແຂກນິຍົມຫຼາຍ ໝໍ້ຮ້ອນໆເລີຍເນາະ. ອັນນີ້ຈະເປັນຖ່ານພ້ອມທີ່ວ່າຮ້ອນຕະຫຼອດ ກິນໄດ້ຕະຫຼອດຈັ່ງຊີ້. ຄືວ່າເໝາະຜູ້ໃດທີ່ວ່າມັກແບບມາກິນແບບຄອບຄົວບໍ່ເນາະ ໝູ່ຄູ່ຈັ່ງຊີ້ມາໄດ້ເນາະ ນັ່ງຕູບແລ້ວກໍສັ່ງອາຫານທາງອ້າຍໄດ້ເນາະ. ມັກກິນອາຫານແບບຮ້ອນໆ. ໂດຍ ໂດຍ ແຕ່ວ່າຮ້ອນຕະຫຼອດອັນນັ້ນນະ. ໂດຍ ແມ່ນລະ ຮ້ອນຕະຫຼອດ. ເຈົ້າ ໂດຍ ແລ້ວເມນູທີ່ວ່າທາງແຂກສ່ວນຫຼາຍມັກສັ່ງທີ່ສຸດນີ້ຈະແມ່ນເປັນແນວໃດອ້າຍ ເມນູໂຕໃດ? ກໍບໍ່ວິດຈາກພວກນີ້ແຫຼະ. ອໍ ທີ່ວ່າທາງອ້າຍນຳມາສະເໜີເນາະ ກໍຄືວ່າມີຕົ້ມໄກ່ ແລ້ວກ້ອຍປາ ແກງປາ ແລ້ວລອງລົງມາກໍມີນີ້ ໂດຍ ໂດຍ ປີ້ງປາ ແລ້ວກໍຕຳບັກຫຸ່ງ. ໂດຍ ໂຕນີ້ຖືວ່າ ບໍ່ຂາດແລ້ວນີ້. ອໍ ແປວ່າແຂກບໍ່ຂາດເນາະ. ອັນນີ້ເປັນກ້ອຍປາ ຊິຂໍລອງຊີມກ້ອຍປາເນາະ. ກ້ອຍປາ ກ້ອຍປາໜັງເນາະ ປາເຄິ່ງແທ້ໆເດ້ ບໍ່ແມ່ນປາ ປາເຄິ່ງເນາະ. ຄັນກິນນີ້ຕ້ອງກິນກັບເຂົ້າໜຽວຮ້ອນໆ ອ້າຍມີເນາະ ເຂົ້າເຈົ້າກໍມີແມ່ນບໍ່? ເຂົ້າເຈົ້າກໍມີ ເຂົ້າເຈົ້າ ເຂົ້າໜຽວ. ອັນນີ້ເພິ່ນເອີ້ນເຂົ້າໄກ່ນ້ອຍເດ້ນີ້ເນາະ ເຂົ້າໄກ່ນ້ອຍ. ອໍ ໄດ້ກິນເຂົ້າໄກ່ນ້ອຍແຊບໆ. ຄັນເຂົ້າແທ້ເຮົາກໍຊິໄປເນັ້ນເປັນເຂົ້າໄກ່ນ້ອຍ. ໂດຍ ເຫັນແລ້ວກໍອົດຢາກກິນເຂົ້າບໍ່ໄດ້ນັ້ນເອງເນາະ ເມນູເປັນຕາແຊບ ສົ່ງກິ່ນຫອມໆ. ແຊບຫຼາຍແບບ ລົດຊາດ ລົດຊາດແບບລາວໆ ພື້ນບ້ານເຮົາເນາະ ຄ້າຍໆຄືຈັ່ງນັ່ງກິນເຂົ້າກັບອີ່ແມ່ເຮົາວ່າຊັ້ນເດ. ແຊບຫຼາຍ ເປັນເມນູອາຫານທີ່ວ່າ ຂໍເຊີນຊວນທຸກທ່ານເນາະ ມາໄດ້ ຮັບຮອງວ່າອາຫານນີ້ແຊບຊ້ອຍ ແລ້ວກະມາຊີມລົດຊາດແຕ່ລະຢ່າງໄດ້ ເຂົ້າກັບບັນຍາກາດ ເໝາະທຸກທ່ານທີ່ວ່າມາພັກຜ່ອນເນາະ. ຖ້າວ່າໄປບໍ່ຮອດຈັ່ງໃດກໍໂທຕິດຕໍ່ຫາອ້າຍໄດ້ເນາະ ດຽວເບີເຮົາປາກົດຢູ່ເທິງໜ້າຈໍນີ້ ທັກທາຍມາໄດ້ ອ້າຍກໍຍິນດີຕ້ອນຮັບ ແລ້ວກໍບໍລິການກັບຣີສອດສາຍບົວແຫ່ງນີ້ເນາະ. ເຈົ້າ. ເຈົ້າເນາະ ງົດງາມເຫຼືອເກີນກັບຣີສອດສາຍບົວແຫ່ງນີ້ນັ້ນເອງເນາະ ງົດງາມແບບທຳມະຊາດ ລົມພັດເຢັນດີນີ້ເລີຍເນາະ ໂດຍສະເພາະມານັ່ງແລ້ວ ໂອ້ຍ ເພີດເພີນຊົມວິວທິວທັດ ເຂົ້າກັບບັນຍາກາດຈັ່ງຊີ້. ໂດຍ ແມ່ນແລ້ວ ແລະ ຈຸດພິເສດພາຍໃນສວນແຫ່ງນີ້ກະທ່ານນີ້ສາມາດມາໄດ້ ບໍ່ວ່າຈະມາຕຶກເບັດບໍ່ ແນ່ນອນວ່າມີປາໂຕໃຫຍ່ ເຈົ້າ ແມ່ນລະ ຫຼືວ່າຈະມາເປັນແບບຄອບຄົວມາຖີບເຮືອແພບໍ່ ຫຼືວ່າເປັນເຮືອຖີບຈັ່ງຊີ້ເນາະ. ໂດຍ ແມ່ນແລ້ວ ທີ່ຖີບຊົມວິວເນາະ ເປັນໂຕເປັດໂຕນີ້ ສ້າງສີສັນໃຫ້ເດັກນ້ອຍມາທ່ຽວຊົມ ມາແລ້ວຈະປະທັບໃຈກັບຄວາມງົດງາມແບບທຳມະຊາດ ຫຼືວ່າມາແບບຄອບຄົວຈະມາພັກຜ່ອນຢູ່ຕູບນ້ອຍ ໂດຍ ສັ່ງອາຫານລາວໆມາກິນ ປີ້ງໄກ່ ຕຳບັກຫຸ່ງບໍ່ ໂອ້ຍ ເຂົ້າກັບບັນຍາກາດເນາະ ແຊບຊ້ອຍເນາະ ລາຄາກໍເປັນກັນເອງ ເປັນກັນເອງ. ແມ່ນລະ ຫຼືວ່າເໝາະເລີຍສຳລັບວັນພັກຜ່ອນທີ່ທຸກທ່ານເລືອກມາຈັ່ງຊີ້ເນາະ ເຊັ່ນເປັນວັນເສົາ ວັນອາທິດບໍ່ເນາະ ຫຼືວ່າເປັນກິດຈະກຳດີໆ ເພິ່ນກໍເປີດທຸກໆມື້ເນາະ. ໂດຍ ແມ່ນແລ້ວ ຢູ່ສະຖານທີ່ແຫ່ງນີ້ມາໄດ້ກໍຖືວ່າບໍ່ໄກເນາະ. ໂດຍ ບໍ່ໄກຈາກນະຄອນຫຼວງວຽງຈັນ. ເຈົ້າ ກໍຖືວ່າງົດງາມສົມຄຳລ່ຳລືດີໆນັ້ນເອງ ກັບສາຍບົວຣີສອດແຫ່ງນີ້ ຮັບຮອງວ່າທ່ານຈະບໍ່ຜິດຫວັງໃນຄວາມງົດງາມຂອງທຳມະຊາດຢ່າງແນ່ນອນ. ສາຍບົວຣີສອດແມ່ນມີສະຖານທີ່ຕັ້ງຢູ່ບໍ່ໄກຈາກນະຄອນຫຼວງວຽງຈັນ, ເຊິ່ງຕັ້ງຢູ່ທີ່ບ້ານໂນນແສງຈັນ, ເມືອງໄຊທານີ, ນະຄອນຫຼວງວຽງຈັນ. ນັບຕັ້ງແຕ່ເສັ້ນທາງມະຫາວິທະຍາໄລແຫ່ງຊາດ, ຂີ່ລົດປະມານ 15 ນາທີກໍຮອດແລ້ວ. ໄປຕາມເສັ້ນທາງບ້ານນາທົ່ມຫາທ່າງ່ອນ ປະມານ 3 ກິໂລ, ທ່ານກໍຈະເຫັນປ້າຍບອກທາງສາຍບົວຣີສອດຢູ່ເບື້ອງຊ້າຍມື ແລະ ຂີ່ໄປຕາມລູກສອນບອກທາງ ເຂົ້າໄປເລື້ອຍໆ ປະມານອີກ 1 ກິໂລ, ທ່ານກໍຈະພົບກັບສະຖານທີ່ແບບພັກຜ່ອນ ຄືສວນອາຫານຣີສອດສາຍບົວ ແລະ ການມາຮັບປະທານອາຫານທີ່ມີຫຼາກຫຼາຍເມນູໃຫ້ທ່ານໄດ້ເລືອກຕາມໃຈມັກ ແບບອີ່ມໜຳສຳລານ, ເຮັດກິດຈະກຳນຳຄອບຄົວໝູ່ເພື່ອນ. ເມື່ອທ່ານຢາກມາພັກຜ່ອນກໍສາມາດມາໄດ້ ເພາະມີບັງກະໂລ ແລະ ກໍມີອີກຫຼາຍຢ່າງທີ່ສ້າງຄວາມປະທັບໃຈໃຫ້ທຸກທ່ານ ເພາະເພິ່ນມີການບໍລິການທີ່ຄົບວົງຈອນ, ພ້ອມທັງທ່ານອາດຈະຕິດໃຈໃນລົດຊາດອາຫານ ພ້ອມທັງການບໍລິການທີ່ເປັນກັນເອງຂອງທີມງານ. ສະຖານທີ່ຈອດລົດກໍແມ່ນສະດວກສະບາຍກວ້າງຂວາງ ແລະ ນີ້ຄືເຫດຜົນທີ່ເຮັດໃຫ້ສາຍບົວຣີສອດ ແມ່ນມີລູກຄ້າປະຈຳຫຼາກຫຼາຍທ່ານທີ່ຕິດໃຈ ແລະ ມາຫຼິ້ນ, ມາທ່ຽວຊົມ, ມາພັກຜ່ອນ ບໍ່ໄດ້ຂາດເລີຍໃນທຸກໆວັນສຳຄັນ ຫຼື ວັນເສົາວັນທິດນັ້ນເອງ. ງົດງາມເຫຼືອເກີນເນາະ ກັບຣີສອດສາຍບົວແຫ່ງນີ້ນັ້ນເອງເນາະ. ໂດຍ ແມ່ນແລ້ວ ງົດງາມໄປດ້ວຍທຳມະຊາດບໍ່ເນາະ ບັນຍາກາດດີໆ ອາຫານກະແຊບຊ້ອຍ. ໂດຍ ເໝາະສຳລັບທຸກທ່ານວ່າແມ່ນທ່ຽວຊົມໄດ້ແບບຄອບຄົວ ແມ່ນແລ້ວ ໝູ່ເພື່ອນ ຮັບຮອງວ່າບໍ່ຜິດຫວັງເນາະ. ແມ່ນແລ້ວ ບໍ່ວ່າທ່ານຈະມາໃນທ້າຍອາທິດ ຫຼືວ່າວັນສຳຄັນຕ່າງໆ ບໍ່ວ່າຈະເປັນງານລ້ຽງສົ່ງບໍ່ ຫຼືວ່າງານ ກິດຈະກຳດີໆເນາະ ແມ່ນແລ້ວ ທີ່ເກີດຂຶ້ນຈັ່ງຊີ້ມາໄດ້ ຖືວ່າຢູ່ບໍ່ໄກເນາະໃບເນາະ. ໂດຍ ແມ່ນແລ້ວ ຕັ້ງຢູ່ທີ່ບ້ານໂນນແສງຈັນ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງ ຖືວ່າບໍ່ໄກຈາກມະຫາວິທະຍາໄລແຫ່ງຊາດ ຂີ່ລົງມາເລື້ອຍໆ ແລ້ວຈະມີປ້າຍບອກ ຖືວ່າສະດວກສະບາຍໃນການທີ່ທ່ານຈະມານັ້ນມາພັກຜ່ອນເນາະ. ເຈົ້າ ກໍຂໍເຊີນຊວນເນາະ ແຕ່ວ່າໜ້າເສຍດາຍມາຮອດນີ້ເວລາໝົດ ໝົດເວລາລົງແລ້ວນັ້ນເອງເນາະ. ຂ້ານ້ອຍກໍຂໍຂອບໃຈນຳທ່ານຜູ້ຊົມໝົດທຸກໆທ່ານ ທີ່ກຽດຕິດຕາມຮັບເບິ່ງຮັບຊົມພວກຂ້ານ້ອຍຕັ້ງແຕ່ຕົ້ນຈົນຈົບນັ້ນເອງເນາະ ຂໍຂອບໃຈຫຼາຍໆ. ໂດຍ ແລະສິ່ງທີ່ສຳຄັນເນາະ ກໍຕ້ອງຂໍຂອບໃຈນຳບໍລິສັດມາລິມາເນາະ ທີ່ເອື້ອອຳນວຍສະດວກລາຍການດີໆແບບນີ້ຜ່ານທາງຊ່ອງໂອ້ເມືອງລາວ ຕ້ອງຂໍຂອບໃຈຫຼາຍໆ. ເຈົ້າ ແລ້ວກໍຂໍຂອບໃຈມາຍັງພໍ່ແມ່ພີ່ນ້ອງຊາວລາວນັ້ນເອງເນາະ ທີ່ຢູ່ທາງສະຫະລັດອາເມລິກາ, ແຄນາດາ ແລ້ວກໍທົ່ວທຸກມຸມໂລກ ທີ່ຮ່ວມສະໝັກມາເປັນຄອບຄົວດຽວກັນກັບທາງບໍລິສັດມາລິມາ. ຂໍຂອບໃຈນ້ຳໃຈຂອງທ່ານ ທີ່ສົ່ງມາຮອດມາເຖິງ ມາທ່ານມອບແລ້ວ ພວກຂ້ານ້ອຍກໍໄດ້ຜະລິດລາຍການດີໆມອບໃຫ້ ຕອບແທນນ້ຳໃຈທຸກທ່ານ ໃຫ້ໄດ້ເບິ່ງໄດ້ຊົມ ໃຫ້ມອບຄວາມສຸກຜ່ານໄປໃຫ້. ໂດຍ ເນາະ ສຳລັບມື້ນີ້ເນາະ ຂ້ານ້ອຍ ບາຍ ພັນທຸລາ ແລ້ວ ພ້ອມດ້ວຍຂ້ານ້ອຍ ຈັນສຸດາ ຕ້ອງໄດ້ຂໍລາທ່ານຜູ້ຊົມໄປກ່ອນນັ້ນເອງເນາະ. ກໍຕ້ອງພົບກັນໃໝ່ໃນໂອກາດໜ້າ ໂດຍ ວ່າເຮົາຊິເອົາສະຖານທີ່ໃດ ບ່ອນໃດທີ່ງົດງາມມາຝາກ ກໍຢ່າລືມຝາກຕິດຕາມເດີ. ໂດຍ ແມ່ນແລ້ວ. ເຈົ້າ ແຕ່ຮອດນີ້ເນາະ ຕ້ອງຂໍລາທ່ານຜູ້ຊົມໄປກ່ອນ ພົບກັນໃໝ່ໃນໂອກາດໜ້າ. ສະບາຍດີ.